ຄະນະໂຄສະນາອົບຮົມສູນກາງພັກຈັດພິທີມອບຮັບໜ້າທີ່ລະຫວ່າງຫົວໜ້າກົມ, ທຽບເທົ່າກົມຜູ້ເກົ່າ ແລະ ຜູ້ໃໝ່, ພ້ອມທັງປະກາດການຈັດຕັ້ງຂັ້ນພະແນກຈຳນວນໜຶ່ງ ຂຶ້ນໃນຕອນບ່າຍວັນທີ 24 ຕຸລາ 2025. ໂດຍການເປັນປະທານຂອງທ່ານ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ເລຂາຄະນະພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ມີຄະນະພັກ, ຫົວໜ້າກົມ, ຮອງກົມ ແລະ ບັນດາຫົວໜ້າພະແນກເຂົ້າຮ່ວມ. ໃນພິທີໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຫົວໜ້າກົມ, ທຽບເທົ່າກົມຜູ້ເກົ່າ ແລະ ຜູ້ໃໝ່ ຕາມລຳດັບດັ່ງນີ້. ກົມຈັດຕັ້ງພະນັກງານ ຄະນະໂຄສະນາອົບຮົມສູນກາງພັກ ແມ່ນທ່ານນາງ ພວງມາລີ ອັກຄະມຸນຕີ ຫົວໜ້າກົມຜູ້ເກົ່າ ແລະ ທ່ານ ອະນົງສັກ ອິນທະວົງ ຫົວໜ້າກົມຜູ້ໃໝ່. ກົມໂຄສະນາ ແມ່ນທ່ານ ອະນົງສັກ ອິນທະວົງ ຫົວໜ້າກົມຜູ້ເກົ່າ ແລະ ທ່ານ ບົວໄລ ພານຸວົງ ຫົວໜ້າກົມຜູ້ໃໝ່. ວິທະຍຸກະຈາຍສຽງແຫ່ງຊາດ ແມ່ນທ່ານ ບົວໄລ ພານຸວົງ ຜູ້ອຳນວຍການຜູ້ເກົ່າ ແລະ ທ່ານນາງ ສິມມະນີ ແກ້ວແກ່ນ ຜູ້ອຳນວຍການຜູ້ໃໝ່. ໂທລະພາບແຫ່ງຊາດລາວ ແມ່ນທ່ານນາງ ສິມມະນີ ແກ້ວແກ່ນ ຜູ້ອຳນວຍການຜູ້ເກົ່າ ແລະ ທ່ານ ວັນລາຕີ ຄຳວັນວົງສາ ຜູ້ອຳນວຍການຜູ້ໃໝ່ ແລະ ວາລະສານອະລຸນໃໝ່ ແມ່ນທ່ານ ວັນລາຕີ ຄຳວັນວົງສາ ຜູ້ອຳນວຍການຜູ້ເກົ່າ ແລະ ທ່ານ ຫີນເພັດ ໄຊຍະສີພັນດອນ ຜູ້ອຳນວຍການຜູ້ໃໝ່ ແລະ ຍັງໄດ້ປະກາດແຕ່ງຕັ້ງຂັ້ນຫົວໜ້າພະແນກອີກຈຳນວນໜຶ່ງ. ໃນພິທີທີ່ມີຄວາມໝາຍສຳຄັນດັ່ງກ່າວ, ທ່ານ ຄຳພັນ ເຜີຍຍະວົງ ໄດ້ໃຫ້ກຽດມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນ ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານອັນພົ້ນເດັ່ນໃນຕະຫຼອດໄລຍະຜ່ານມາ ແລະ ຮຽກຮ້ອງມາຍັງບັນດາສະຫາຍເຂົ້າໃຈຢ່າງເລິກເຊິ່ງວ່າ ຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ຕົກລົງຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນກົມ ແມ່ນຄວາມຈຳເປັນຂອງໜ້າທີ່ວຽກງານ, ຄວາມຮຽກຮ້ອງຕ້ອງການສຳລັບພັກລັດເຮົາ, ແນໃສ່ປັບປຸງລະບົບການຈັດຕັ້ງໃຫ້ສອດຄ່ອງກັບໜ້າທີ່ການເມືອງໄລຍະໃໝ່ ແລະ ສອດຄ່ອງກັບລະດັບຄວາມຮູ້ຄວາມສາມາດຂອງແຕ່ລະຄົນ ແລະ ຍັງໄດ້ເນັ້ນໜັກບາງບັນຫາຄື ໃຫ້ບັນດາທ່ານສຶກສາອົບຮົມນຳພາແນວຄິດຂອງພະນັກງານສະມາຊິກພັກຂອງຕົນ ໃຫ້ຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງຕໍ່ການສັບຊ້ອນພະນັກງານການນຳ, ກໍເພື່ອຍົກສູງຄຸນນະພາບວຽກງານໂຄສະນາອົບຮົມໃຫ້ໄປສູ່ຄຸນນະພາບໃໝ່, ເສີມຂະຫຍາຍມູນເຊື້ອອັນດີງາມ, ໂດຍສະເພາະຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ມີຄວາມເປັນເອກະພາບສູງ, ສືບຕໍ່ເປັນຫຼັກແຫຼ່ງ, ເປັນຄັນທຸງ ແລະ ເປັນແກນນຳໃນການເຕົ້າໂຮມຄວາມສາມັກຄີໃນຖັນແຖວພະນັກງານ ແລະ ສະມາຊິກພັກ, ພ້ອມກັນຕັດສິນໃຈແກ້ບັນຫາທີ່ຍັງອ່ອນ ແລະ ຄົງຄ້າງ, ເພື່ອພ້ອມກັນສືບຕໍ່ນຳພາຊີ້ນຳພະນັກງານສະມາຊິກພັກຂອງຕົນ ປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ ແລະ ປະດິດສ້າງຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານເຂົ້າໃນວຽກງານຕົວຈິງ ແລະ ພ້ອມນັ້ນກໍຕ້ອງໄດ້ປັບປຸງເນື້ອໃນ, ຮູບການ, ວິທີການເຄື່ອນໄຫວວຽກງານໂຄສະນາອົບຮົມໃຫ້ສອດຄ່ອງ, ຕິດແທດກັບສະພາບການ ແລະ ຄວາມຮຽກຮ້ອງຕ້ອງການຕົວຈິງຂອງແຕ່ລະເປົ້າໝາຍ, ມີຄຸນນະພາບ ແລະ ມີປະສິດທິຜົນສູງຂຶ້ນກວ່າເກົ່າ.